ທ່ານ ອະນຸລັກ ຈັນທິວົງ ຄົນລາວພັດຖິ່ນຄົນທຳອິດທີ່ປະສົບຜົນສຳເລັດໃນຕ່າງປະເທດ ຖືກຄັດເລືອກໃຫ້ເປັນລັດຖະມົນຕີໃນລັດ New South Wales ຂອງປະເທດອອສເຕຣເລຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຄວາມພາກພູມໃຈຂອງຄົນລາວທີ່ກຳລັງຖືກແຊກັນຢູ່ໃນປັດຈຸບັນ, ກໍຄືຄົນລາວຄົນໜຶ່ງໄປປະສົບຜົນສຳເລັດໃນຕ່າງປະເທດ, ກໍຄືໃນປະເທດອອສເຕຣເລຍ ທີ່ໄດ້ເປັນລັດຖະມົນຕີໃນກະຊວງໜຶ່ງເນາະ, ເຊິ່ງວ່າຕອນນີ້ຖືວ່າໄດ້ຮັບຄວາມສົນໃຈຈາກໂຊຊຽວຂອງລາວ, ມີການແຊກັນຢ່າງແຜ່ຫຼາຍ ແລະ ທີ່ເຮົາເວົ້າເຖິງກໍຄືທ່ານ ອະນຸລັກ ຈັນທິວົງ ຄົນລາວພັດຖິ່ນຄົນທຳອິດທີ່ປະສົບຜົນສຳເລັດໃນຕ່າງປະເທດ, ຖືກຄັດເລືອກໃຫ້ເປັນລັດຖະມົນຕີໃນລັດ New South Wales ຂອງປະເທດອອສເຕຣເລຍ. ບັດນີ້ເຮົາຈະພາທ່ານຜູ້ຊົມໄປເບິ່ງປະຫວັດໂດຍຫຍໍ້ຂອງທ່ານ ອະນຸລັກ ຈັນທິວົງ. ທ່ານ ອະນຸລັກ ຈັນທິວົງ ແມ່ນນັກການເມືອງຊາວອອສເຕຣເລຍ ເຊື້ອສາຍລາວ ທີ່ວ່າປະສົບຄວາມສຳເລັດສູງໃນເວທີການເມືອງຂອງປະເທດອອສເຕຣເລຍ ແລະ ໃນປັດຈຸບັນກໍດຳລົງຕຳແໜ່ງເປັນລັດຖະມົນຕີໃນລັດ New South Wales ຂອງປະເທດອອສເຕຣເລຍ. ມາເບິ່ງຂໍ້ມູນສ່ວນຕົວ ແລະ ກະຊີວິດໃນໄວເດັກຂອງທ່ານ ອະນຸລັກ ກໍຄືເກີດທີ່ ສປປ ລາວ ໃນຊ່ວງຕົ້ນປີ 1980 ຄອບຄົວຂອງເພິ່ນໄດ້ອົບພະຍົບຈາກ ສປປ ລາວ ແລະ ໄດ້ໄປຕັ້ງຖິ່ນຖານໃໝ່ຢູ່ປະເທດອອສເຕຣເລຍ. ໃນຕອນນັ້ນເພິ່ນໄດ້ອາຍຸພຽງແຕ່ 6 ປີເທົ່ານັ້ນ. ທ່ານ ອະນຸລັກ ຈັນທິວົງ ເຕີບໃຫຍ່ໃນເຂດຊານເມືອງທາງພາກຕາເວັນຕົກສຽງໃຕ້ຂອງນະຄອນຊິດນີ ຫຼືວ່າ South Western Sydney ໂດຍສະເພາະເຂດເມືອງ Campbelltown ເຊິ່ງເປັນເຂດທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳສູງ. ໃນດ້ານຂອງການສຶກສາ, ທ່ານ ອະນຸລັກ ຈັນທິວົງ ເປັນຄົນທີ່ໃຫ້ຄວາມສຳຄັນກັບການສຶກສາຫຼາຍ, ໂດຍທ່ານໄດ້ຮຽນຈົບປະລິນຍາຕີດ້ານການຄ້າ ຫຼືວ່າ Bachelor of Commerce ຈາກມະຫາວິທະຍາໄລຊິດນີ ຫຼືວ່າ University of Sydney. ຈາກນັ້ນໄດ້ໄປສຶກສາຕໍ່ປະລິນຍາໂທດ້ານລັດຖະສາດ ແລະ ກະເສດຖະສາດ ຈາກສະຖາບັນລະດັບໂລກ ກໍຄື London School of Economics ຫຼືວ່າ LSE ທີ່ປະເທດອັງກິດ. ປະສົບການການເຮັດວຽກກ່ອນເຂົ້າສູ່ວົງການການເມືອງລະດັບລັດ ກໍຄືເລີ່ມຕົ້ນທີ່ນັກເສດຖະສາດ. ດ້ວຍຄວາມຮູ້ຄວາມສາມາດທາງດ້ານເສດຖະສາດ, ເພິ່ນເຄີຍເຮັດວຽກເປັນນັກເສດຖະສາດຢູ່ທະນາຄານກາງຂອງອອສເຕຣເລຍ ຫຼືວ່າ Reserve Bank of Australia. ການລົງຫຼິ້ນການເມືອງທ້ອງຖິ່ນ, ເພິ່ນໄດ້ເລີ່ມຕົ້ນເສັ້ນທາງເຂົ້າການເມືອງຈາກລະດັບທ້ອງຖິ່ນ, ໂດຍໄດ້ເປັນສະມາຊິກສະພາເມືອງ Campbelltown ຫຼືວ່າ City Council ແລະ ກໍຕໍ່ມາໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນເຈົ້າຄອງເມືອງ ຫຼືວ່າ Mayor ຂອງເມືອງ Campbelltown. ປະສົບການນີ້ເຮັດໃຫ້ເພິ່ນໄດ້ເຂົ້າໃຈເຖິງບັນຫາຮາກຖານຂອງປະຊາຊົນໃນພື້ນທີ່ເປັນຢ່າງດີ. ຕໍ່ມາໄດ້ເລີ່ມເຂົ້າສູ່ເສັ້ນທາງການເມືອງໃນລັດຖະສະພາ. ການເຂົ້າສູ່ລັດຖະສະພາ, ທ່ານ ອະນຸລັກ ໄດ້ສັງກັດພັກແຮງງານ ຫຼືວ່າ Labor Party ໃນປີ 2015 ເພື່ອໄດ້ຮັບການເລືອກຕັ້ງໃຫ້ເປັນສະມາຊິກສະພາລັດ New South Wales ໂດຍເປັນຕົວແທນຂອງເຂດເລືອກຕັ້ງ Macquarie Fields. ຕໍ່ມາໄດ້ຮັບບົດບາດລັດຖະມົນຕີ ຫຼັງຈາກພັກແຮງງານຊະນະການເລືອກຕັ້ງໃນປີ 2023 ພາຍໃຕ້ການນຳຂອງທ່ານ Chris Minns ນາຍົກລັດຖະມົນຕີລັດ New South Wales. ທ່ານ ອະນຸລັກ ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນລັດຖະມົນຕີຫຼາຍກະຊວງທີ່ສຳຄັນຄື ຕົວທີໜຶ່ງກໍຄືລັດຖະມົນຕີກະຊວງນະວັດຕະກຳ, ວິທະຍາສາດ ແລະ ກະເທັກໂນໂລຊີ ຫຼືວ່າ Minister of Innovation, Science ແລະ Technology ແລະ ຕໍ່ມາກໍຈະເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ Minister of Industry and Trade, ລັດຖະມົນຕີກະຊວງປຸກສ້າງ ກໍຄື Minister of Building ແລະ ຕໍ່ມາກໍຈະເປັນລັດຖະມົນຕີກະຊວງກົດລະບຽບທີ່ດີຂຶ້ນ ແລະ ການຄ້າທີ່ເປັນທຳ ກໍຄື Minister of Better Regulation and Fair Trading. ຕໍ່ມາກໍຈະເປັນລັດຖະມົນຕີກະຊວງດັດສ້າງ Minister of Correction. ຈຸດເດັ່ນຂອງທ່ານ ອະນຸລັກ ຖືວ່າເປັນຊາວອອສເຕຣເລຍເຊື້ອສາຍລາວຄົນທຳອິດທີ່ກ້າວຂຶ້ນມາມີບົດບາດສູງໃນລະດັບລັດຖະມົນຕີຂອງລັດທີ່ໃຫຍ່ທີ່ສຸດໃນອອສເຕຣເລຍ. ເພິ່ນມັກຈະກ່າວສະເໝີເຖິງຄວາມພູມໃຈໃນຮາກເຫງົ້າຂອງຕົນເອງ, ຄວາມຮັກໃນຄອບຄົວ ແລະ ກໍຄວາມກະຕັນຍູຮູ້ບຸນຄຸນຕໍ່ກັບປະເທດອອສເຕຣເລຍທີ່ມອບໂອກາດໃໝ່ໃຫ້ແກ່ຊີວິດຂອງເພິ່ນ. ອັນນີ້ກໍຄືປະຫວັດຫຍໍ້ໆຂອງທ່ານ ອະນຸລັກ ທີ່ກຳລັງເປັນທີ່ເວົ້າເຖິງໃນປັດຈຸບັນ, ກໍມີການແຊກັນຫຼາຍໃນໂຊຊຽວຂອງລາວ, ເຊິ່ງຄົນລາວກໍໃຫ້ຄວາມສົນໃຈ ແລະ ກໍເປັນໜຶ່ງຄວາມພາກພູມໃຈຂອງຄົນລາວທີ່ໄດ້ໄປເຕີບໂຕ ແລະ ກໍມີບົດບາດສຳຄັນຢູ່ໃນຕ່າງປະເທດ, ໂດຍສະເພາະປະເທດທີ່ເຂົາຈະເລີນແລ້ວຢ່າງອອສເຕຣເລຍ. ນັບວ່າເປັນຂ່າວດີເນາະ ແລະ ກໍເປັນຄວາມພາກພູມໃຈຄືເຮົາວ່າແຫຼະ, ຫຼາຍຄົນກໍສະແດງຄວາມຍິນດີນຳກັບເພິ່ນທີ່ວ່າໄດ້ມີບົດບາດໃໝ່ທີ່ສຳຄັນ ແລະ ກໍເປັນຄົນລາວຄົນທຳອິດທີ່ເປັນແບບຢ່າງໃຫ້ຄົນລາວຫຼາຍໆຄົນທີ່ຢູ່ໃນຕ່າງປະເທດກ້າວຂຶ້ນໄປສູ່ບົດບາດລະດັບສູງ. ເຖິງແມ່ນວ່າຄົນລາວເຫຼົ່ານັ້ນຈະບໍ່ໄດ້ຖືສັນຊາດລາວແລ້ວກໍຕາມ, ແຕ່ວ່າພວກເຂົາກໍມີສາຍເລືອດລາວຢູ່ເຕັມໂຕ. ເຖິງເຂົາຈະຖືສັນຊາດອື່ນແລ້ວກໍຕາມ, ແຕ່ວ່າຄວາມເປັນລາວໃນໂຕຂອງເຂົາເຈົ້າກໍຄືຄົນລາວຄືເກົ່າ. ບໍ່ວ່າຄົນລາວຈະໄປຢູ່ແຫ່ງຫົນໃດຂອງໂລກນີ້ ກໍຍັງສາມາດທີ່ຈະຮັກໃຄ່ປອງດອງກັນໄດ້ສະເໝີ. ຍິ່ງຢູ່ໃນຍຸກທີ່ມີເທັກໂນໂລຢີລ້ຳໆໃນປັດຈຸບັນ, ການຕິດຕໍ່ພົວພັນກັນນັບມື້ນັບງ່າຍຂຶ້ນ ແລະ ກໍເໝືອນກັບວ່າທັງໂລກມັນເຊື່ອມໂຍງກັນຕະຫຼອດເວລາ ແລະ ກໍໃກ້ຊິດກັນຫຼາຍຂຶ້ນ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຂ່າວດີຂອງຜູ້ອອກແຮງງານ. ຄະນະກຳມະການແຮງງານແຫ່ງຊາດໄດ້ຫາລືປັບປຸງຄ່າແຮງງານຂັ້ນຕ່ຳ ໃຫ້ສອດຄ່ອງກັບສະພາບຄ່າຄອງຊີບໃນປັດຈຸບັນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈລາວອັບເດດ. ຕາມການລາຍງານຂອງຂ່າວສານແຮງງານ ແລະ ກະສະຫວັດດີການສັງຄົມ ໃຫ້ຮູ້ວ່າ ກອງປະຊຸມຄະນະກຳມະການແຮງງານແຫ່ງຊາດຄັ້ງທີ 3 ໄດ້ປຶກສາຫາລືການປັບປຸງຄ່າແຮງຂັ້ນຕ່ຳ ແລະ ກະແກ້ໄຂບັນຫາເລື່ອງຂອງແຮງງານຂາດແຄນ ມີຂຶ້ນເມື່ອອາທິດທີ່ຜ່ານມາ ທີ່ຫ້ອງປະຊຸມສູນກາງສະຫະພັນກຳມະບານ ໂດຍການເປັນປະທານຂອງທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ວິໄລ ວົງຂະເສີມ ຮອງປະທານສູນກາງສະຫະພັນກຳມະບານ ແລະ ກະທ່ານ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ນອກນັ້ນຍັງມີຜູ້ແທນຈາກອົງການສາມຝ່າຍ, ລັດຖະບານຜູ້ຕາງໜ້າຜູ້ອອກແຮງງານ ແລະ ກະຜູ້ຕາງໜ້າຜູ້ໃຊ້ແຮງງານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ພົງສະຫວັນ ໄຊໂກສີ ຫົວໜ້າກົມຄຸ້ມຄອງແຮງງານ ກະຊວງແຮງງານ ສະຫວັດດີການສັງຄົມ ໄດ້ຂຶ້ນລາຍງານຜົນການຄົ້ນຄວ້າໄລຍະຜ່ານມາ ແລະ ກະທິດທາງການປັບປຸງຄ່າແຮງຂັ້ນຕ່ຳສຳລັບປີ 2026 ເພື່ອໃຫ້ແທດເໝາະກັບສະພາບເສດຖະກິດໃນປັດຈຸບັນວ່າ ຍ້ອນສະພາບອັດຕາເງິນເຟີ້ ແລະ ກະລາຄາສິນຄ້າທີ່ເພີ່ມສູງຂຶ້ນ, ກົມຄຸ້ມຄອງແຮງງານໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຄິດໄລ່ຄ່າແຮງງານຂັ້ນຕ່ຳຄືນໃໝ່ ໂດຍອີງໃສ່ດັດຊະນີການຊົມໃຊ້ ຫຼືວ່າ CPI ຕັ້ງແຕ່ປີ 2018 ຈົນເຖິງປີ 2025. ຝ່າຍລັດຖະບານກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ສະເໜີຕົວເລກຄິດໄລ່ຕາມ CPI ເຫັນດີປັບຂຶ້ນເປັນ 2,710,451 ກີບຕໍ່ເດືອນ. ຫາກລວມກັບເງິນອຸດໜູນຄ່າຄອງຊີບ 900,000 ກີບ ຈະເຮັດໃຫ້ລາຍໄດ້ຮັບລວມຂອງຜູ້ອອກແຮງງານບັນລຸເຖິງ 3,610,451 ກີບຕໍ່ 1 ເດືອນ. ສຳລັບຝ່າຍຕົວແທນຜູ້ອອກແຮງງານ ກໍຄືສູນກາງສະຫະພັນກຳມະບານລາວ ໄດ້ສະເໜີໃຫ້ປັບຂຶ້ນເຖິງ 4,100,000 ກີບຕໍ່ເດືອນ, ໂດຍອີງໃສ່ການເກັບກຳຂໍ້ມູນຄ່າໃຊ້ຈ່າຍຕົວຈິງໃນທ້ອງຕະຫຼາດ ເພື່ອໃຫ້ກຸ້ມກິນໃນສະພາວະປັດຈຸບັນ. ຝ່າຍຜູ້ປະກອບການ ສະພາການຄ້າ ແລະ ກະອຸດສາຫະກຳແຫ່ງຊາດ ສະເໜີຕົວເລກພື້ນຖານທີ່ 1,931,680 ກີບຕໍ່ເດືອນ. ບາດກ້າວຕໍ່ໄປແມ່ນສະເໜີຜົນການຄົ້ນຄວ້າດັ່ງກ່າວຕໍ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອພິຈາລະນາຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ. ແຮງງານຂັ້ນຕ່ຳປັບປຸງຄັ້ງລ່າສຸດແມ່ນຢູ່ທີ່ 1,600,000 ກີບຕໍ່ເດືອນ, ໂດຍບໍ່ລວມເງິນອຸດໜູນຕ່າງໆ, ເຊິ່ງເລີ່ມປະຕິບັດຕັ້ງແຕ່ວັນທີ 1 ຕຸລາ 2023 ທີ່ຜ່ານມາ. ຈາກນັ້ນກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ອອກແຈ້ງການປະຕິບັດເງິນອຸດໜູນຄ່າຄອງຊີບ ໃຫ້ຜູ້ອອກແຮງງານທີ່ມີລາຍໄດ້ຕ່ຳຈຳນວນ 900,000 ກີບຕໍ່ຄົນຕໍ່ເດືອນ, ນັບຕັ້ງແຕ່ວັນທີ 1 ຕຸລາ 2024 ລວມຄ່າແຮງງານ ຫຼືວ່າເງິນເດືອນຂອງຜູ້ອອກແຮງງານແມ່ນບໍ່ໃຫ້ຕ່ຳກວ່າ 2,500,000 ກີບຕໍ່ເດືອນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ຈະຄິດໄລ່ຄຳນວນແບບໃດກໍຕາມ ຄວນອ້າງອີງໃສ່ສະພາບຄວາມເປັນຈິງ ແບບເຂົ້າອົກເຂົ້າໃຈຄົນຂາຍແຮງງານແດ່ເນາະ, ບໍ່ແມ່ນວ່ານັ່ງຢູ່ຫ້ອງການແລ້ວກໍມະໂນພາບເອົາ ແລ້ວກໍລົງມະຕິ ເຄາະມະຕິອອກມາ. ຄັນວ່າດີທີ່ສຸດ ຢາກໃຫ້ລອງເອົາເງິນຈຳນວນທີ່ວ່າສະເໜີຫັ້ນ ລອງໄປໃຊ້ໃຫ້ມັນກຸ້ມ 1 ເດືອນ. ຖ້າເຮັດໄດ້ເນາະ, ຖ້າວ່າທຸກທ່ານເຮັດໄດ້ ສະແດງວ່າມັນແທດເໝາະກັບສະພາບຄວາມເປັນຈິງ ແລ້ວກະເຄາະມາເປັນມະຕິໄດ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.